ເລຍ ເຮົາຊື້ເກມເດີ ເປັນແຟນກັບເຮົາເນາະ. ວາໂດ ເບິ່ງຮູບນີ້ແມ ໜ້າຮັກບໍ່? ຫຼືຮູບນີ້ດີ? ກ້ອຍວ່າກ້ອຍຈະອັບລົງເຟສບຸກ. ວາໂດ ກ້ອຍຈະອັບຮູບນີ້ ຄັນກ້ອຍອັບ ວາໂດຫ້າມຫອມກ້ອຍເດີ. ຈະອັບແລ້ວໃດ໋. ຈຸບ ໜຶ່ງ ສອງ ສາມ ກ້ອຍອັບແລ້ວ. ເບິ່ງແມ ບໍ່ຮອດ 2 ນາທີ 200 ໄລ້ລະ. ໂອ້ ດອກໄມ້ຊື້ມາໃຫ້ອາຈານລະ. ໂອ້ ນັກຮຽນນີ້ໜ້າຮັກເນາະ. ເອົ້າ ໄວລຸ້ນ ຮຽນໜັງສື ປະຈຳທີ່ ປະຈຳທີ່. ຕັ້ງໃຈຮຽນລູກ ຕັ້ງໃຈຮຽນກ່ອນ ຕັ້ງໃຈຮຽນກ່ອນ. ປະຈຳຕຳແໜ່ງຄົບແລ້ວເນາະ. ພ້ອມກັນຫຼືຍັງນັກຮຽນ? ມື້ນີ້ອາຈານມີໂປຣເຈັກພິເສດມາໃຫ້ນັກຮຽນໄດ້ເຮັດກັນ ເພື່ອສົ່ງທ້າຍປີນີ້ ເພື່ອມາພຣີເຊັນກັນ. ຂໍຟັງສຽງ. ພ້ອມກັນຫຼືຍັງ? ງຽບແທ້ ກິນເຂົ້າມາຫຼືບໍ່ລູກເອີຍ? ເອົາ ໄວລຸ້ນ ພ້ອມກັນຫຼືຍັງ? ພ້ອມ. ສຸດຍອດເລີຍ. ອາຈານເຄີຍເປັນນັກຮ້ອງມາກ່ອນເຫລອ? ອາຈານຮ້ອງເມື່ອກີ້ນີ້. ພ້ອມກັນເນາະ. ໂອເຄ ເຊັ່ນບໍ່ເສຍເວລາລະ ເລີ່ມກັນເລີຍ. ຮູ້ບໍ່ວ່າເຈົ້າໜ້າຮັກ ຢາກຈະຮັກເຈົ້າໝົດໃຈ ຫາຮູ້ບໍ່ວ່າເຈົ້າຊ່າງສົດໃສ ເຈົ້າເຮັດໃຫ້ໂລກນີ້ສວຍງາມ ແລະເຈົ້າຮູ້ຫຼືບໍ່ ເຈົ້ານັ້ນຊ່າງອ່ອນຫວານເໝືອນກັບເທບທິດາໃນນິທານ ພຽງໄດ້ເຫັນດ້ວຍຕາຍັງຮູ້ສຶກດີ ຖ້າມີໂອກາດໄດ້ຮັກກັນຈິງຄົງດີກວ່ານີ້ ຮູ້ບໍ່ວ່າເຈົ້າເຮັດໃຫ້ໃຈຂ້ອຍສັ່ນໄຫວ ແລະເປັນຄົນດຽວທີ່ເຮັດໃຫ້ຂ້ອຍເກີດມີຄວາມຮັກກັນທັນໃດ ເຈົ້າໜ້າຮັກ ເຈົ້າສົດໃສ ເຈົ້າຍິ້ມຫວານ ເຈົ້າມີທຸກຢ່າງທີ່ໃຈຂ້ອຍຕ້ອງການ ບໍ່ຢາກຈະເກັບອາການອີກແລ້ວໃນຄຳຖາມວ່າເຮົາຈະຮັກກັນໄດ້ບໍ່? ເອົາເປັນວ່ານັກສຶກສາທຸກຄົນເນາະ ໄດ້ກຸ່ມຂອງຕົວເອງຮຽບຮ້ອຍແລ້ວ ຊຶ່ງວ່າໄວລຸ້ນແຕ່ລະຄົນນີ້ອາຈານຈັດໃຫ້ຮຽບຮ້ອຍແລ້ວ. ຊຶ່ງໃນມື້ນີ້ເຮົາຈະມາເຮັດໂປຣເຈັກ X ກັນ ທີ່ອາຈານຈັດສ້າງຂຶ້ນມາໃຫ້ທຸກໆຄົນ. ຊຶ່ງວ່າລາຍຊື່ທີ່ອາຈານປັນໃຫ້ຢູ່ໜ້າກະດານນີ້ ຕາມນີ້ເລີຍ. ວ່າຈັ່ງໃດ? ມີໃຜວ່າຈັ່ງໃດ? ອາຈານ ເປັນຫຍັງເນາະ? ເປັນອີ່ຫຍັງເນາະ? ຫຼານຂໍຍ້າຍກຸ່ມແດ່ບໍ່? ດູ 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 ອາຈານ ດູ ດູ. ເອົາຈັ່ງຊີ້ຊະ ຜູ້ກຳກັບເພິ່ນກະກຳນົດໃຫ້ຈັ່ງຊີ້ເນາະ. ອາຈານກະຂິນບໍ່ໄດ້. ເຊີນໄວລຸ້ນນັ່ງ ບ່ອນນັ່ງຄືນເດີ. ເຮີ້ຍ ຜູ້ກຳກັບແມ່ນໃຜ? ຮູ້ຈັກບໍ່? ກູຖາມໃຜ? ມາແຕ່ໃສບັດນີ້? ເອົາເປັນວ່າເນາະ ເຮົາຈະມາເລີ່ມລຸຍກັນເລີຍ. ພ້ອມຫຼືບໍ່? ບໍ່. ໂອ້ ແຮງໆ. ພ້ອມຫຼືບໍ່? ພ້ອມ. ໂອເຄ. ອາຈານ ແລະພຣີເຊັນເຮົານະ ອາຈານຕ້ອງການຈັກໜ້າ ຫຼືວ່າມີອັນ ແຫຼ່ງຂໍ້ມູນໃຫ້ພວກນ້ອງບໍ່? ອາຈານ ອາຈານ ເຄື່ອງນີ້ຊິໃຫ້ໄປໄວ້ໃສ? ດອກໄມ້ງາມໆ ສຳລັບຄົນງາມໆ ຄືອາຈານນາເດນີ້ ອາຈານເລືອກເອງເດ້. ມັນເປັນຫຍັງຂອງລາວວະ ອາຈານເຮົາ. ເລື່ອງໂປຣເຈັກນະ ເຮົາຊິເລີ່ມມື້ໃດດີ? ເລື່ອງໂປຣເຈັກນະ ແລ້ວແຕ່ນາເດຍເລີຍ. ແຕ່ເລື່ອງອາຈານຄິມນະ ບໍ່ໄຫວຊິເວົ້າ. ດອກໄມ້ງາມໆ ສຳລັບຄົນງາມໆ ຄືອາຈານນາລິນ. ຈະແມ່ນຄື ວ່າແຕ່ ຖ້າເພິ່ນເປັນອາຈານນາລິນນະ ເພິ່ນຊິເຮັດຈັ່ງໃດ? ເຂົາບໍ່ເລືອກບໍ່ໄດ້ຫວາ. ສະບາຍດີສາວໆ ເຮັດຫຍັງກັນຢູ່? ຄືຊິມ່ວນເນາະ. ເຮີ້ຍ ຂະໜົມນີ້ມັນແຊບໃດ໋ ເກັມຕັ້ງໃຈຊື້ມາໃຫ້ນາເດຍເລີຍນີ້. ຂອບໃຈ. ອັນນີ້ ກໍເປັນຕາແຊບຢູ່. ມາເທົ່ານີ້ແມ່ນບໍ່? ໃຫ້ແລ້ວກໍໄປທຳແມ. ເຮີ້ຍ ຂອງນຳນຳບໍ່ໄດ້ຫວາ? ເຮັດຄືຄົນບໍ່ຮູ້ຈັກກັນເລີຍນີ້. ໂອເຄ ເກມຢາກນັ່ງແມ່ນບໍ່? ແມ່ນໆ ຂໍນັ່ງນຳດູ. ໃຜຊິໄປວ່າຫຍັງເກມໄດ້? ເກມຢາກນັ່ງ ມັນກໍເປັນສິດຂອງເກມ. ຊັ້ນເຮົາໄປກັນປະ. ເອົາ ເອົາ ຖ້າກ່ອນ. ຢຸດ ຢຸດ ເກມບໍ່ໄດ້ນຳເຮົາມາແລ້ວ. ແຕ່ກີ້ນີ້ທີ່ເຮົາເຮັດນະ ມັນບໍ່ແຮງເກີນໄປແມ່ນບໍ່? ເພິ່ນຊິໄປອີ່ຕົນມັນເຮັດຫຍັງເກາະ? ເຂົາວ່າສ່ຳນີ້ມັນຍັງໜ້ອຍໄປ. ເພິ່ນຄິດເຖິງຕອນມັນເຄີຍມາຢອກກວນເພິ່ນເບິ່ງແມ້. ມັນກໍແມ່ນຢູ່ ແຕ່ເກມລາວອຸດສ່າ. ເພິ່ນລອງຄິດເບິ່ງເດີ ຖ້າເກມຮູ້ເພິ່ນກັບລະສາເປັນຄົນດຽວກັນ ມັນຊິເຮັດຈັ່ງໃດ? ຍັງຊິມານຳຈີບເພິ່ນຢູ່ຊະບໍ? ເຂົາກໍບໍ່ຮູ້ຄືກັນ ຂ້ອຍຄິດວ່າມັນເປັນແບບໃດ. ເຂົາກໍວ່າມັນຄືຊິເປັນບ້າໄປເລີຍແຫຼະ. ຢ່າເລີຍຊັ້ນ ໄປ. ໂອ້ ດອກໄມ້ໃຜນີ້? ຂອງອາຈານຫວາ? ງາມໆໆ. ໂອ້ ເລືອກມາແລ້ວຊັ້ນ. ເອົ້າ ມາທຳໄມ? ຖ່າຍຫຍັງ? ຮຽນໜັງສື. ໄປ ໄປ ໄປ. ກໍໂອເຄແຫຼະ. ຈະເປັນດຸໝັ່ນເນາະວາໂດ ເມື່ອຍບໍ່? ບໍ່ປານໃດ ສ່ຳນີ້ຊື່. ວາໂດເບິ່ງເສື້ອຄູ່ນີ້ແມ ໜ້າຮັກເນາະ ເຮົາຊື້ມາໃສ່ຄູ່ກັນເນາະ. ວາໂດ ເລີກຮຽນເຮົາໄປເບິ່ງໜັງນຳກັນເນາະ. ມື້ອື່ນເດີ ມື້ນີ້ເຂົາບໍ່ວ່າງ. ວາລິນກັບນາເດຍໄປນຳກັນເດີ ໄປຫຼາຍຄົນຈັ່ງມ່ວນ. ຢ່າລືມຊວນໝໍເກມມານຳເດີ ໝໍນີ້ຂາດບໍ່ໄດ້ເລີຍນີ້. ລົມຫຍັງກັນຢູ່ໄວລຸ້ນ? ເລີ່ມກຽມແລ້ວຕິ? ອ້າວ ໄວລຸ້ນຄົນນີ້ແມ່ນໃຜເນາະ? ອັນລິນຍາລາວບໍ່ໄດ້ຢູ່ກຸ່ມພວກຫຼານ ລາວຢູ່ກຸ່ມອື່ນພຸ້ນນະ. ສົງໄສລາວຄືຊິຫາກຸ່ມລາວບໍ່ພໍ້ ສ່ວນໃຫຍ່ລາວກໍຫາພໍ້ແຕ່ຜູ້ຊາຍ. ດີແທ້ລູກ ກັບກຸ່ມຕິ. ເອົາ ເຊີນໄວລຸ້ນ ຕັ້ງໃຈຮຽນລູກ ຕັ້ງໃຈຮຽນ. ເອົາ ເປັນຈັ່ງໃດ ກຽມຮອດໃສລະ? ໄດ້ຫຼາຍເຕີບ. ຕັ້ງໃຈເດີ ເຈົ້າ ຕັ້ງໃຈເດີ. Good job, good job. ໂອເຄ. ມາເບິ່ງພຣີເຊັນປະມານນີ້ໄດ້ບໍ່? ຄິດວ່າຈັ່ງໃດ? ເບິ່ງດູ. ປະມານນີ້ເນາະ. ມີຫຍັງຊິເຕີມອີກບໍ່? ກະໄດ້ລະ ໄດ້ລະເນາະ. ໂອເຄ ໂອເຄແຫຼະ ງາມດີ. ງາມ ງາມ. ໂອເຄ. ນາເດຍເຮັດພຣີເຊັນໄດ້ງາມເນາະ. ນາເດຍ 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 ເນື້ອໃນຄົບໝົດແລ້ວແມ່ນບໍ່ນີ້? ຮະ? ມືໄປຮອດໃສລະນີ້? ເນື້ອໃນຫັ້ນນະ ຄົບໝົດແລ້ວຫວາ? ກະຄົບໄດ໋ ຖ້າບໍ່ມີໃຜຢາກເອົາຫຍັງມາເພີ່ມ. ໃຜເອົາຫຍັງມາເພີ່ມບໍ່? ອັນນີ້ແມ່ນສ່ວນທີ່ເຂົາຄິດວ່າຈະໃສ່ລົງໄປນີ້ ນາເດຍໂອເຄບໍ່? ກະໄດ້ເດ້. ໂອເຄ. ສະບາຍດີນາເດຍ. ຝາກໂທເດີ. ນາເດຍກຽມພຣີເຊັນໃກ້ແລ້ວລະ. ໂອເຄ ເດິກແລ້ວ ນອນໄດ້ແລ້ວ. ຝັນດີ. ຄິດທຸກທ່າຫາເລື່ອງມາລົມນະ ສົນໃຈເຂົາແທ້ເນາະ. ສະບາຍດີອາຈານນາລິນ. ຂໍຖືເປັນກຽດນັ່ງນຳໄດ້ບໍ່? ຢາກນັ່ງກະນັ່ງທຳໄມ ໃຜຊິໄດ້ຫ້າມ? ໃຈດີມາແຕ່ໃດເນາະ. ນີ້ອາຈານກິມເຮັດມາໃຫ້ກິນ. ອັນນີ້ຊື້ເອົາເດ້ ອາຈານບໍ່ໄດ້ເຮັດ. ວາງຕື່ນເຕັ້ນ ກະເລີຍວາງແຮງ. ຈະໄປໃສເດືອນໜ້າອາຈານ? ບໍ່ງົງແມອາຈານ? ເຮົາຕ້ອງຮູ້ຈັກປະຢັດ. ນີ້ເຂົ້າຫຸງເອງອີກອາຈານ. ເຂົ້າກະຫຸງເອງ. ພິເສດ ໄຂ່ ເຫຼັ້ນສອງ ພຣີເຊັນນະອາຈານ ພຣີເຊັນຕະຫຼອດເດ້ຊ່ວງນີ້. ປ່ອງປານີ້ເພື່ອໄວ້ ບາງເທື່ອ ໂອ້ຍ ປິດເບິ່ງ ຢ້ານບໍ່ອີ່ມອາຈານ. ໂອ້ ນີ້ ນີ້ ຮຶບ ປຶ້ງ ຂໍເຊີນອາຈານດູດກ່ອນເລີຍ. ເອົ້າ ເປັນຫຍັງຄືເອົາມາແນວລະອັນ? ອ້າວ ລະອາຈານບໍ່ກິນຫວາ? ອາຈານຄົນຮັກກັນ ເຮົາຮັກກັນ ເຮົາກະຕ້ອງແບ່ງກັນກິນອາຈານ. ເຊີນອາຈານດູດກ່ອນເລີຍ. ບາດນີ້ ປຶ້ງ ອາຈານດູດ. ເຮົາຊິບໍ່ເວົ້າຍາວເນາະ ເຊີນອາຈານເປີດພາເຂົ້າສາມັກຄີກັນເລີຍສອງຄົນເນາະ. ຕັກໄຂ່ໃສ່ແມ່ອາຈານ ຕັກໄຂ່ ເອົາໂລດ ເອົາໂລດ. ບໍ່ຂາດ. ໂອ້ ສົງໄສ ຄຳໃຫຍ່ໆໂລດອາຈານ. ອາຈານນາລິນ. ຮະ? ບໍ່ມີຫຍັງອາຈານ ກິນຕໍ່. ອາຈານນາລິນ. ຮະ? ມີຫຍັງລະ? ມັນຊິດີລະ? ເອົ້າ ມີຫຍັງ ມີຫຍັງກະເວົ້າມາ. ອາຈານນາລິນ ທີ່ຈິງເຮົານະ ສອນນີ້ຢູ່ໂຮງຮຽນດຽວກັນເນາະ ໄປມາກະທາງດຽວກັນ. ອັນອາຈານ ອາຈານບໍ່ສົນໃຈບໍ່? ໃຊ້ລົດຄັນດຽວກັນ. ຄືວ່າຈັ່ງຊັ້ນລະ? ຂໍອາຈານເປັນແຟນນີ້ແຫຼະ. ມັນຊິດີຫວາ? ຍັງຊິຄຶດຢູ່ບໍ່ອາຈານ? ອາຈານຕ້ອງເຂົ້າໃຈໄດ້ວ່າການເປັນຫົວໜ້າຄອບຄົວທີ່ດີ ຕ້ອງຮູ້ຈັກປະຢັດ ເປັນຂໍ້ດີຂອງອາຈານມາຕະຫຼອດ ເຊິ່ງວ່າອາຈານກຳລັງເຮັດຢູ່. ອາຈານລອງຄຶດເບິ່ງ ຕອບເລີຍອາຈານເນາະ. ກະໄດ້ໄປ. ກິນຕໍ່ອາຈານ ກິນ. ໂອ້ຍ ໄດ້ແຟນລະ ດີໃຈເດ້. ແຊບບໍ່ອາຈານ? ຕື່ນເຕັ້ນເດ້ອາຈານ ຝັນລົມກັນໃໝ່ເນາະ. ເຮີ້ຍ ມື້ເຊົ້າ ຄົນນັ່ງຢູ່ລຸ່ມຄັນໄດນະ ນ້ອງສົ້ມປັນລຸງ ນ້ອງຍ່າງກາຍໜ້າກູເວີຍ. ແລ້ວມຶງຮູ້ຈັ່ງໃດ? ຈັ່ງໃດ? ນ້ອງເຮັດກະເປົາຕົກ. ແລ້ວມຶງກະຈັບແລ່ນ? ແມ່ນ ບ້າຫວາ? ກູວ່ານ້ອງມັນຕະອ່ອຍກູ. ວ່າບໍ່? ກວາງຫຼົງຕົວເອງວ່າຕິບໍ່? ເຮີ້ຍ ບໍ່ຊິນະ ເລື່ອງນີ້ໄປຈີບເລີຍນີ້ ເອົາບໍ່? ແມ່ນຫຍັງນີ້? ເຮີ້ຍ ຄັກເວີຍ ມຶງເຮັດເອງຫວາ? ບໍ່ນະ. ເອົ້າ ແລ້ວໃຜເຮັດໃຫ້ຊັ້ນ? ຄືຢູ່ກັບມຶງ ມຶງຖາມກູແລ້ວກູຊິໄປຖາມໃຜ? ສະເໜ່ແຮງເນາະມຶງນີ້. ຕອນມັດທະຍົມມີຄົນເຮັດໃຫ້ຄືກັນຕົວະ. ຊື່ຫຍັງເກາະ? ເອີ ຫັ້ນແຫຼະ. ຊື່ຫຍັງຫວາ? ຊື່ຫຍັງນາ? ກະອີດຳຫັ້ນເດ ຈື່ບໍ່ໄດ້ອະ. ເອີ ອີດຳ. ຊ່ວຍ. ເຮີ້ຍ ດຽວໃຫ້ເກມຊ່ວຍ. ໂອ້ ບໍ່ເປັນຫຍັງ. ເຮີ້ຍ ເກມຊ່ວຍໄດ້ນະ. ໄດ້ແລ້ວ. ເຮີ້ຍ ແລ້ວເກມ. ໄອ້ບອບບີ້. ສິ່ງທີ່ສູງເກີນໄປ ເກີນມືຈະຈັບເຖິງ ເອົາມັນລົງມາ ໄດ້ແຕ່ນັ່ງເບິ່ງມັນໄກໆ ເມື່ອຮູ້ວ່າມັນຄົງບໍ່ມີທາງ ທີ່ຄົນທຳມະດາຄົນໜຶ່ງຈະໄດ້ຢູ່ໃກ້ສິ່ງນັ້ນເທົ່າໃດ ຍິ່ງໃກ້ຕາຍິ່ງຫ່າງໄກ ເມື່ອດາວທີ່ຢູ່ສູງ ດາວທີ່ຢູ່ເທິງຟ້າ ມັນຄົງບໍ່ມີວັນທີ່ດາວຈະຫຼົ່ນລົງມາໃຫ້ຄົນຄົນນີ້ໄດ້ຄອບຄອງເປັນເຈົ້າຂອງ ເຮັດໄດ້ແຕ່ຫຼຽວມອງ ຂໍເອື້ອມດາວຢູ່ໃກ້ໆ. ຍັງຄົງນັ່ງ ແລະ ຖ້າຕໍ່ໄປ ຫຼຽວໄປເທິງຟ້າໄກ ຢາກຈະຮູ້ວ່າຄົນເທິງຟ້າຈະພໍມີເວລາຫຼຽວລົງມາຫຼືບໍ່ ໃຫ້ຄົນທຳມະດາຄົນໜຶ່ງໄດ້ຢູ່ໃກ້ດາວດວງນັ້ນເຂົ້າໄປ ບໍ່ໄກຕາ ບໍ່ຫ່າງໄກ ເມື່ອດາວທີ່ຢູ່ສູງ ດາວທີ່ຢູ່ເທິງຟ້າ ມັນຄົງບໍ່ມີວັນທີ່ດາວຈະຫຼົ່ນລົງມາໃຫ້ຄົນຄົນນີ້ໄດ້ຄອບຄອງເປັນເຈົ້າຂອງ.